ສະບາຍດີມະນຸດ, ມື້ນີ້ຊິພາມະນຸດມາທອດໄກ່ເນາະ. ໄກ່ນີ້ຊິຂ້ອຍເອົາສອງໂຕ ຕັດຕາມຄວາມເໝາະສົມ, ກະທຽມ, ເກືອ, ແປ້ງນົວ ຂ້ອຍໃສ່ ບໍ່ມີຫຍັງຫຼາຍ, ແລ້ວກໍຜົງຂີ້ໝິ້ນໃສ່ຕາມໃຈມັກເດີ. ໄປ ມາເຮັດກັນບາດນີ້. ພີ່ນ້ອງຄັບ, ພໍເຮົາໃຫຍ່ຂຶ້ນ, ເຮົາເຕີບໂຕຂຶ້ນ, ເຮົາຊິຮູ້ສຶກວ່າເຮົາຢາກມີສາມສິ່ງນີ້: ຄວາມສະຫງົບ, ຄວາມສະບາຍ, ຄວາມທຳມະດາ. ເຮົາເຄີຍໃຊ້ຊີວິດຜ່ານຜູ້ຄົນມາກມາຍ, ຜ່ານປະສົບການມາກມາຍ, ຫຼາຍຫຼາກຊີວິດ, ເຈີບັນຫາອຸປະສັກນານານາປະການ. ສຸດທ້າຍແລ້ວເຮົາຢາກໃຊ້ຊີວິດບ້ານໆ ຢູ່ໃນຖິ່ນຖານທີ່ເຮົາຜູກພັນ. ເຮົາຢາກຫວນຄືນກັບມາໃຊ້ວິຖີຊີວິດຕາມຄວາມຊົງຈຳທີ່ເຮົາເຄີຍມີ. ເຮົາຢາກກິນກັບເຂົ້າອີ່ພໍ່ອີ່ແມ່, ກັບເຂົ້າທີ່ມັນບ້ານໆ ບໍ່ຫຼູຫຼາ. ບ້ານເຮົາມັນບໍ່ໄດ້ຫຼູຫຼາ, ມັນບໍ່ໄດ້ສະດວກສະບາຍ. ແຕ່ເປັນຫຍັງຄົນຄືຢາກກັບມາບ້ານ? ຄືຢາກກັບມາກິນກັບເຂົ້າຢູ່ບ້ານ? ຄືບໍ່ຢາກກິນກັບເຂົ້າຫຼູໆຢູ່ຕາມພັດຕາຄານ? ກໍເພາະວ່າຄວາມຜູກພັນ, ຄວາມຊົງຈຳ. ເຮົາຖືກລ້ຽງມາພາໃຫຍ່ແບບໃດ, ເຮົາກິນແບບນັ້ນ. ເຮົາກິນຕາມມີຕາມເກີດ, ເຮົາກິນຕາມທີ່ພໍ່ແມ່ພາກິນມາ. ເຮົາກໍເລີຍມັກແນວກິນລົດຊາດເດີມໆ, ແນວກິນອີ່ແມ່, ແນວກິນອີ່ພໍ່. ເຮົາມີວິຖີຜູກພັນຢູ່ກັບທ້ອງໄຮ່ທ້ອງນາ, ກັບມາຍາມໃດກໍໄດ້ຮັບຄວາມສຸກກັບໄປ. ມັນເປັນຄວາມສຸກທີ່ຈິງໃຈ ແລະ ເປັນຄວາມສຸກທີ່ເຮົາຮູ້ສຶກວ່ານີ້ຄືຄວາມສຸກທີ່ແທ້ຈິງ. ມັນບໍ່ແມ່ນຄວາມສຸກທີ່ປຸງແຕ່ງຂຶ້ນມາ, ມັນເປັນຄວາມສຸກທີ່ເກີດຂຶ້ນຈາກໃຈເຮົາ, ເກີດຂຶ້ນຈາກຄວາມຜູກພັນ, ເກີດຂຶ້ນຈາກຊີວິດ. ຊີວິດທີ່ເທື່ອໜຶ່ງເຮົາເຄີຍຖືກລ້ຽງໄວ້ນຳທົ່ງໄຮ່ທົ່ງນາ, ເຮົາຖືກປ້ອນໂດຍອາຫານແນວກິນທີ່ມັນບ້ານໆ, ແນວກິນທີ່ຢູ່ໃນຄວາມຊົງຈຳຂອງເຮົາຕະຫຼອດມາ. ພີ່ນ້ອງຄັບ, ນີ້ຄືວິຖີຊີວິດທີ່ເຮົາຈຳຈົດຈຳຈ່ອຢູ່. ສຸດທ້າຍແລ້ວເຮົາກໍເລືອກສິ່ງນີ້. ໃນເມື່ອສູ່ຜູ້ສູ່ຄົນບໍ່ສາມາດຫຼີກໜີຄວາມເປັນຈິງທີ່ເກີດຂຶ້ນກັບຊີວິດຂອງເຈົ້າຂອງໄດ້, ເຮົາກໍຕ້ອງປັບໂຕປັບໃຈຢູ່ກັບມັນໃຫ້ໄດ້, ຮຽນຮູ້ໃຫ້ມັນເປັນປະສົບການຊີວິດ. ເຊື່ອວ່າສູ່ຄົນຈະເຈີບັນຫາທີ່ມັນເກີດຂຶ້ນ, ຊິໜ້ອຍຊິຫຼາຍກໍແຕກຕ່າງກັນໄປ. ແຕ່ເຊື່ອວ່າພໍ້ກັນສູ່ຄົນ. ແຕ່ສັດຈະທຳຊີວິດບອກເຮົາຢູ່ແລ້ວວ່າ ຄົນເຮົາຕາຍສູ່ຄົນ, ຄົນເຮົາມີອາຍຸຫຼາຍຂຶ້ນສູ່ຄົນ, ຄົນເຮົາປ່ວຍສູ່ຄົນ, ບໍ່ມີຜູ້ໃດຫຼີກໜີກັນໄດ້. ມັນຄືທຳມະຊາດ, ມັນຄືທຳມະດາຂອງຊີວິດ. ເພາະສະນັ້ນ ເຮົາຝືນຄວາມເປັນຈິງຂອງຊີວິດບໍ່ໄດ້, ເຮົາກໍຕ້ອງຢູ່ກັບມັນ, ປັບປ່ຽນ ຫາວິທີການຢູ່ກັບມັນໃຫ້ຢູ່ລອດປອດໄພ, ໃຊ້ຊີວິດບໍ່ປະໝາດ, ຢູ່ກັບມັນມີສະຕິລອບຄອບ. ນີ້ແຫຼະຄັບພີ່ນ້ອງ, ໃນເມື່ອເຮົາປະຕິເສດຄວາມເປັນຈິງທີ່ມັນເກີດຂຶ້ນບໍ່ໄດ້, ເຮົາກໍຕ້ອງຢູ່ກັບມັນໃຫ້ໄດ້, ຢູ່ເພື່ອ